ດ້ມາສົດໆ ຕາຍໆ ໂອເຄ ໄດ້ມາສົດໆຮ້ອນໆເລີຍກັບມາວິກແອ. ໄປເປີດກ່ອງກັນ ດຽວຊິຕັດໄປບ່ອນເຮັດວຽກໂຕເລີຍ. ໜຶ່ງ ສອງ ສາມ ໄປ. ພໍດີໂຕຫາກໍໄປຊື້ມາໝາດໆເລີຍ ກໍຄືອັນນີ້ ໂດຣນມາວິກແອ ທີ່ອອກມາປະມານຫຼາຍເດືອນຜ່ານມາ. ໂຕບໍ່ໄດ້ຊື້ໂຕມາວິກໂປຣ 2 ເພາະວ່າໂຕບໍ່ແມ່ນມືອາຊີບໃນການໃຊ້ໂດຣນໃຊ້ຫຍັງເນາະ ກໍເລີຍວ່າຄິດວ່າລຸ້ນນີ້ໜ້າຈະເໝາະກັບໂຕ. ແຕ່ວ່າໂຕເຄີຍມີອັນມາວິກໂປຣລຸ້ນເກົ່າຢູ່ເນາະ ແຕ່ໂຕຂາຍໄປແລ້ວ ແລ້ວກໍໂຕມີແຟນທອມ 3 ອີກ ພໍບິນເປັນຢູ່ ກໍບໍ່ໄດ້ເກັ່ງບໍ່ໄດ້ຫຍັງ ເຄີຍຕຳຢູ່ເທື່ອໜຶ່ງ ກໍຄືຕຳຕົ້ນໄມ້ຕອນນັ້ນ. ມື້ນີ້ໂຕຊິມາເປີດກ່ອງໂດຣນມາວິກແອ ວ່າທາງໃນມັນມີຫຍັງແດ່. ເປີດກ່ອງຄັ້ງທຳອິດ ຕື່ນເຕັ້ນ. ໂອເຄ ເລີ່ມ. ອັນນີ້ກໍຈີກພລາສຕິກມັນອອກ ປຶບ ນີ້ກໍແມ່ນກ່ອງມັນ ແມ່ນສີດຳເນາະ ແມ່ນໂຕຊື້ສີດຳ ກໍຄື Oni Black ຊື່ມັນ. ແຕ່ຖາມແທ້ ກ່ອງມັນຊິເປັນຮູບສີຂາວຕະຫຼອດ ແຕ່ທາງໃນມັນຊິບອກ ມັນຊິໝາຍທາງເທິງນີ້ວ່າສີມັນ ມັນກໍຄືມີສາມສີ ມີຂາວ ມີແດງ ມີດຳ ແຕ່ວ່າກ່ອງມັນຊິເປັນ ມັນສີຂາວຕະຫຼອດ. ໂຕບໍ່ໄດ້ຊື້ລຸ້ນ Fly More Combo ເນາະ ລຸ້ນ Fly More Combo ກໍແມ່ນລຸ້ນທີ່ມັນແຖມເຄື່ອງອີ່ຫຍັງມາຫຼາຍໆຢ່າງ. ຖາມວ່າລຸ້ນນັ້ນຄຸ້ມບໍ່? ໂຕຄິດວ່າໜ້າຈະຄຸ້ມກ່ອນ Fly More Combo ມັນມີແບັດອີ່ຫຍັງມາເສີມຫຼາຍ ແຕ່ໂຕຄິດວ່າໂຕບໍ່ຈຳເປັນຕ້ອງມີແບັດອີ່ຫຍັງຫຼາຍ. ໂອ້ຍ ແກະຍາກເລີຍ. ໂອເຄ ເຮົາກໍມາເລີ່ມແກະຈາກສະຕິກເກີທາງຂ້າງນີ້ອອກ ຫຼັງຈາກເຮົາຈີກພລາສຕິກມັນ ປຶບ ມັນກໍຊິຕິດໄວ້ກ່ອນ. ໂອ້ ນີ້ເນາະ ມາແລ້ວ. ໂອ້ ທຳອິດເລີຍກໍຊິມີອັນນີ້ ກ່ອງທີ່ໃສ່ໂດຣນເນາະ ກໍຄືໂດຣນກໍຊິຢູ່ໃນນີ້ແຫຼະ ເປັນກ່ອງ DJI ໂດຍສະເພາະ ມາໂດຍຕົງ. ແລ້ວກໍເນື່ອງຈາກມັນເປັນຂອງອອສເຕຣເລຍເນາະ ເຮົາກໍຊິມີໄກບອກ ອັນ ເຈ້ຍ ເຄື່ອງອຸປະກອນ ເຄື່ອງມືຫຍັງຕ່າງໆ ດຽວຊິນອນລົງ ຈັ່ງຊິບັງກ້ອງໜ້າ. ກໍຄືມີເຈ້ຍພວກນີ້ ຊິບອກວ່າເຮົາຕ້ອງໃຊ້ມັນຢ່າງລະມັດລະວັງເນາະ ເພາະວ່າມັນອາດຈະເກີດອຸບັດຕິເຫດກັບຄົນອື່ນ ແລະ ອາດຈະເຮັດໃຫ້ຄົນອື່ນເສຍຊີວິດໄດ້. ຕໍ່ໄປໃນກ່ອງມີຫຍັງອີກ? ກໍຊິ ທີ່ຈິງໂຕຊື້ມື້ວານນີ້ເນາະ ບໍ່ເປີດຈັກເທື່ອ ຕັ້ງໃຈຊິມາເປີດຢູ່ນີ້. ອັນນີ້ໜ້າຈະແມ່ນພວກກ່ອງອຸປະກອນຕ່າງໆ ຄືພວກ ຢ່າງທີ່ເຫັນເລີຍ. ໂອ້ ອັນນີ້ແມ່ນໂຕປ້ອງກັນ ໜ້າຈະແມ່ນໂຕປ້ອງກັນໃບພັດມັນ. ດຽວເຮົາຊິມາເບິ່ງຕາມຫຼັງ. ປະໄວ້ກ່ອນ. ແລ້ວມີຫຍັງອີກ? ອັນນີ້ແມ່ນໃບພັດສຳຮອງເນາະ. ເວລາເຮົາເຮັດໃບພັດອີ່ຫຍັງ ເຮົາຫັກ ເຮົາແຕກ ກໍມີໃບພັດສຳຮອງມາເຜື່ອໄວ້. ແຕ່ຫວັງວ່າໂຕຊິບໍ່ຕຳເນາະ. ອັນນີ້ກໍອຸປະກອນ ອັນແມ່ນຄູ່ມືການໃຊ້ງານຕ່າງໆ. ເຮົາບໍ່ອ່ານຢູ່ແລ້ວລະດັບນີ້ ເຮົາໄປເລື້ອຍໆ. ອຸບ ແມ່ນ DJI ໂອ້ ອັນນີ້ແມ່ນໜ້າຈະແມ່ນໂຕອັນນັ້ນ ໂຕປະກັນບໍ່ ເຂົາເອີ້ນ. ກໍຍັງມີອີກຢູ່ເນາະ ທາງໃນມັນ. ກັບມາ ໂອ້ ອັນນີ້ກໍແມ່ນຣີໂມດ. ໂຕຊິບໍ່ຟ້າວແກະຫຍັງເທື່ອເນາະ ດຽວເຮົາຊິອອກໄປນອກແລ້ວໄປແກະໃໝ່. ຍັງມີຫຍັງອີກເນາະ? ລຸ້ນໆ. ອູ້ ອັນນີ້ເນາະ ສານກັນບູດ. ຫຍັງອີກ ຫຍັງອີກ? ໂອ້ ຍັງເຫຼືອຢູ່. ອັນນີ້ອີ່ຫຍັງລະບາດ? ມັນຈະເປັນພວກສາຍອີ່ຫຍັງຕ່າງໆ ສາຍສາກ ສາຍຫຍັງ. ແມ່ນອີ່ຫຼີເນາະ ກໍຄືລົງໆ ບັງໆ ກໍຄືແມ່ນສາຍສາກ ແລ້ວກໍສາຍຕໍ່ເຂົ້າມືຖືຫຍັງຕ່າງໆ ມັນຢູ່ໃນກ່ອງນີ້. ຖືວ່າປະສົບການການເປີດກ່ອງຫຼູຫຼາໃຊ້ໄດ້ເນາະ ບໍ່ໄດ້ຂີ້ເລ່. ຄິດວ່າໜ້າຈະໝົດລະ ໝົດເທົ່ານີ້. ດຽວເຮົາຊິມາເປີດເບິ່ງໂຕໂດຣນກັນ ເຊິ່ງກໍຄືຢູ່ໃນຖົງນີ້ແຫຼະເນາະ. ເປີດມາປຶບ ໂອ້ ລະວັງ ລະວັງ ຂອງແພງ ຂອງແພງເນາະ ຂອງແພງ. ນີ້ເນາະ ສຳລັບຄົນທີ່ເຄີຍໃຊ້ Mavic Pro ແລ້ວກໍຊິຄຸ້ນເຄີຍມັນໜ້ອຍໜຶ່ງວ່າ ຂາມັນຊິກາງອອກແບບສອງແບບ ກໍຄືໂຕໜ້າແມ່ນຍູ້ອອກເລີຍ ປຶບ ຍູ້ອອກຈັ່ງຊີ້. ໂຕເຄີຍມີ Mavic Pro ເນາະ ໂຕພໍຮູ້ ໂຕຫຼັງລະແມ່ນອັນລົງລຸ່ມຈັ່ງຊີ້ຂຶ້ນມາ ແນວນີ້. ໂອ້ ສີດຳກໍງາມເດ້ເນາະ. ທີ່ຈິງຕົວຢາກໄດ້ສີຂາວ ແຕ່ມັນບໍ່ມີ ຕອນນັ້ນຢາກໄດ້ແຮງກໍເລີຍສີດຳ ກໍເລີຍເອົາໄປເລີຍ. ດ້ານໜ້າກໍຊິມີຂາມັນລົງມາຈັ່ງຊີ້ໄດ້ເນາະ ເວລາເຮົາຕັ້ງກັບພື້ນ ມັນກໍຊິເຮັດໃຫ້ກ້ອງບໍ່ຢູ່ຕ່ຳຫຼາຍ. ຄິດວ່າເປີດກ້ອງກໍຄືຊິໝົດເທົ່ານີ້ເນາະ. ດຽວເຮົາຊິອອກໄປນອກ ແລ້ວໄປທົດລອງບິນວ່າມັນຊິເປັນຈັ່ງໃດ. ໄປກັນເລີຍ. ກັບມາຢູ່ບ່ອນເກົ່າເຮົາເນາະ. ໂອເຄ ກະອັນນີ້ແມ່ນ Mavic Air ທີ່ເປີດກ້ອງທຸກຢ່າງຮຽບຮ້ອຍ. ເຮົາມາເລີ່ມການບິນຄັ້ງທຳອິດຂອງມັນກັນເລີຍ. ໄປ. ມັນມີເຊັນເຊີຢູ່ເນາະ ມັນກໍເລີຍໂຕໄປຢືນທາງໜ້າມັນບໍ່ໄດ້. ດຽວມັນເຊັນເຊີມັນໃຫ້ຢຸດ. ແບັດຊິເບິດລະຕອນນີ້ກໍໄດ້. ອັນນີ້ກໍແມ່ນກ້ອງເຮົາ ໃກ້ໆ ໃກ້ໆ ເຈາະໆ. ຄືຊິໂຊສາທິດຕອນເອົາເຄື່ອງລົງເນາະ ແບັດຊິເບິດແລ້ວເຮົາຊິເອົາລົງຈັ່ງໃດ? ເພາະວ່ານອກຈາກຕອນນີ້ພື້ນມັນບໍ່ພຽງ ສະແດງວ່າໂຕບໍ່ຢາກເອົາມັນລົງພື້ນ ດຽວມັນຊິຖືກກະທົບນັ້ນກະທົບນີ້. ເພາະສະນັ້ນເຮັດຈັ່ງໃດ? ໂຕຊິມາໂຊໃຫ້ເບິ່ງ. ຕອນນີ້ເວລາບໍ່ຄ່ອຍຫຼາຍເນາະ ກໍເລີຍບໍ່ມີເວລາມາຣີວິວຫຍັງປານໃດ ກໍເລີຍມີແຕ່ມາບິນໃຫ້ເບິ່ງຊື່ໆເນາະ. ໂຕຄິດວ່າຄົນບໍ່ຢາກເບິ່ງດອກ ຣີວິວກໍໄດ້. ເປັນຈັ່ງໃດ ວິດີໂອອອກມາຈາກໂດຣນຄັກຢູ່ຕິ? ສ່ວນໂຕ ໂຕຄິດວ່າຄັກຫຼາຍ ແລ້ວກໍໄລຍະທາງກໍໄປໄດ້ໄກເຕີບ ແຕ່ເນື່ອງຈາກຕອນນີ້ຝົນກຳລັງຊິຕົກ ແລ້ວກໍລົມມາແຮງ ໂຕກໍຢ້ານໂດຣນມັນຕົກນ້ຳເນາະ ກໍເລີຍວ່າບິນແຕ່ໜ້ອຍດຽວ ກໍບໍ່ໜ້ອຍແລ້ວ ແບັດຈົນໝົດ. ມັນຍາກແທ້. ເອົາເປັນວ່າມື້ນີ້ກໍຄືຊິໝົດແຕ່ເທົ່ານີ້. ຖ້າມັກກໍຢ່າລືມກົດໄລ ກົດ Subscribe ຄືເກົ່າ. ເຈີກັນໃໝ່ຄລິບໜ້າ. ແນ່ນອນຄລິບໜ້າຕ້ອງມີການໃຊ້ໂດຣນແນ່ນອນ. ຫວັງວ່າວິດີໂອໂຕຊິເບິ່ງດູດີຂຶ້ນ ເພາະວ່າມີໂດຣນມາແລ້ວ. ຂອບໃຈຫຼາຍໆ. ບາຍ.